ລູກທຸ່ງກະລຳ ບີເອັມສີດຳ ເມືອນຳໄດ້ບໍ່ ແມ່ໂບກມືລາ ໃຈພະວາເຝົ້າແຕ່ຄິດນຳ ຄິດເຖິງສາວບີເອັມສີດຳ ມາທຳໃຫ້ອ້າຍລະເມີ ອີກດົນປານໃດ ສອງເຮົາຈະມາພົບເຈີ ຢ່າໃຫ້ອ້າຍນີ້ຄອຍເກີ ເຝົ້າລະເມີຍ້ອນສາວບີເອັມ. ຂອບໃຈຫຼາຍໆ. ນອກຈາກນັກສິລະປິນຜູ້ທີ່ມີຊື່ສຽງໂດ່ງດັງແລ້ວ, ເວທີວັດທະນະທຳລາວໃນວັນນັ້ນຍັງໄດ້ມີໂອກາດຕ້ອນຮັບນັກສິລະປິນຜູ້ໜຸ່ມນ້ອຍ ທີ່ພວມກໍ່ຕົວກັນຂຶ້ນມາໃໝ່ໆ ສົດໆຮ້ອນໆ ແລະ ກໍຂຶ້ນສະແດງຕໍ່ໜ້າຝູງຊົນເປັນຄັ້ງທຳອິດ. ຂໍເຊີນທ່ານພົບກັບຄະນະວົງດົນຕີ ໂນ ຊິກໂນ ໄດ້ເລີຍ.ເປັນຈັ່ງໃດທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທີ່ທາງບ້ານ, ມາເຖິງຕອນນີ້ພວກທ່ານໄດ້ໝາຍຕາໝາຍໃຈໄວ້ແລ້ວຫຼືຍັງ ວ່ານາງສາວຜູ້ໃດຈະເປັນນາງສາວວັດທະນະທຳປະຈຳປີນີ້? ຖ້າຍັງ, ກໍຂໍເຊີນທ່ານໄປຮັບຊົມກັນໄດ້ຕໍ່ໄປເລີຍໃນຊຸດທີ່ອ່ອນຊ້ອຍ ແລະ ສວຍງາມ, ຊຶ່ງເປັນເອກະລັກ ແລະ ສັນຍະລັກທີ່ແທ້ຈິງຂອງສະຕີລາວ. ທີ່ສະດຸດຕາສະດຸດໃຈ ເພາະເປັນຊຸດສະຕີທີ່ອ່ອນນ້ອມ ແລະ ກໍສົດໃສ ດ້ວຍການນຸ່ງສິ້ນວຽງແພ ແລະ ເຄົ້າຜົມມວຍ ຊຶ່ງເປັນແບບເກົ່າແກ່ ແລະ ກໍເປັນເອກະລັກຂອງດັ້ງເດີມຂອງລາວເຮົາ. ເມື່ອພວກເຮົາເຫັນແລ້ວກໍພາກັນພູມໃຈທີ່ສຸດ. ແລະກໍຈະພາກັນຮັກສາເປັນມູນມໍລະດົກຂອງຊົນຊາດລາວເຮົາໄດ້ຍືນຍາວຕະຫຼອດໄປ. So, ladies and gentlemen, for this third round, our contestant will be dressed in a traditional Lao outfit. ຕໍ່ໄປ ນຳເບີ 1 ຈະໄດ້ແກ່ນາງສາວ ຊາບຣີນາ ອຸດົມແສງ. Number 13, Mademoiselle Naya Phomavongsa.